ນາໄມ. ຄັກໆໆໆ ໂອ້ຍ ພີ້ລາວນອນ ລາວກໍຊິນອນທາງພີ້ລາວວ່າ. ຄັກແທ້ ບ່າວສິງໄດ້ເຮືອນງາມອີ່ຫຼີ. ໂອ້ ອັນນີ້ລາວກໍສົ້ນເຂົ້າມາພີ້. ຄັກໆໆໆ. ໂອ້ ເອົາໆ ລາວປັດເຮືອນລາວໄດ້ບາດນີ້. ຄັກເດ້ ເພາະວ່າຊ່າງເພິ່ນບໍ່ໄດ້ເອົາເຂົ້າແຈບປານໃດເນາະ. ແລ້ວແຈບມັນກໍໄດ້ຕົວນີ້ນະ ຂ້ອຍເອົາງັດໃຫ້ເປັນຄຸມ ແປງປຽກ ຫວ່າງຕີນເຈົ້ານີ້. ລຸກັນເບິດໄດ໋. ພໍດີແລ້ວ ປັດສຳບາຍ. ບໍ່ແລ້ວ ແລ້ວມັນຍາກອອກມານີ້ ເນາະ ບ່າວສິງເນາະ. ເຮັດຖີ່ແລ້ວປັດຍາກເນາະ ຂີ້ເຫຍື້ອບໍ່ລົງ. ເພິ່ນເອົາໃຫ້ມາໃຊ້ແລ້ວໄດ້ໂລດເນາະ ມັນຈະງ່າຍໆ. ເອີ້ນວ່າບໍ່ຂັດສັດທາ. ໃຫ້ມັນລົມໄດ້ຂຶ້ນໄປອັດ ໃຫ້ມັນລົມປະ ໃຫ້ມັນແຫ້ງ ໃຫ້ມັນລົມເປົ່າ ເນາະ ໃຫ້ມັນເຊົາເໝັນເນາະ. ໃຫ້ລົມລ່ວງເລີຍດີ ໜຶ່ງມາກໍແຫ້ງ ມັນວ່າ ຊິຫາຊື້ໄກ່ມາໃຫ້ ຊິເອົາໄກ່ສູງ ຫຼືຊິເອົາໄກ່ຕ່ຳ? ແມ່ໄກ່ຜູ້. ເອົາໄກ່ແມ່ກັບໄກ່ຜູ້. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມກັບຊ່ອງສາວພົດມາບ້ານເຮົາເດີພີ່ນ້ອງເດີ. ກີ້ນີ້ພໍ້ກັນກີ້ນີ້ເນາະ ສາວບຸນບອກວ່າມີທາງຜູ້ໃຫຍ່ເພິ່ນຢາກຊື້ໄກ່ໃຫ້ທາງບ່າວສິງລ້ຽງພີ່ນ້ອງເອີຍ. ກະບໍ່ຈັກຊິໄດ້ຈັກໂຕລະເນາະ ພໍດີທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ສາວບຸນ 1,500 ພີ່ນ້ອງເອີຍ ແລະສາວບຸນຊິໄປຊື້ເບິ່ງວ່າມັນຊິໄດ້ຈັກໂຕເນາະ ແລ້ວກະຊິຊື້ກະສຸ່ມມາໃຫ້ລາວຄຸມໄວ້ນຳແດ່. ຈັ່ງໃດກະຕິດຕາມໄປນຳກັນພີ່ນ້ອງເອີຍ ເພາະວ່າພໍໄດ້ໃຫ້ມາເກັບກິນຂອງຕົກລົງເນາະ. ທີ່ເຮົາກໍໄດ້ຄຸຍກັບທາງອັນບ່າວສິງແລ້ວ ລາວວ່າລ້ຽງຢູ່ວ່າຊັ້ນເນາະ. ຂອບບຸນຂອບຄຸນຫຼາຍໆເດີ. ຕອນນີ້ສາວບຸນກໍມາຮອດພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວກີ້ນີ້ ທາງເຮືອນບ່າວສິງກໍ ພ້າ ພຸ້ນນະພີ່ນ້ອງເອີຍ ຄັກຊ້ຳເອິງເຕິງຢູ່ດຽວເບິ່ງໄກໆ. ດີໃຈນຳລາວສຳເລັດແລ້ວ ທາສີເຂົ້າບານປະຕູແລ້ວເນາະ ໄດ້ມື້ຂຶ້ນມື້ງາມຍາມດີແລ້ວບໍ່ພີ່ນ້ອງເອີຍ. ທາງເຮືອນບ່າວສິງນີ້ດີໃຈນຳລາວເນາະ ຫ້ອງນ້ຳກໍຊິໄດ້ເດ້ພີ່ນ້ອງເອີຍ ເຫັນມີທໍ່ມີຫຍັງມາລົງແລ້ວວ່າຊັ້ນເນາະ. ເປັນບຸນວາສະໜາຂອງບ່າວສິງແລ້ວພີ່ນ້ອງເອີຍ. ແຕ່ກ່ອນເລ່ລ່ອນໄປນຳຕາມຖະໜົນຫົນທາງ ຄ່ຳໃສກໍນອນຫັ້ນເນາະ ຕອນນັ້ນກໍໄດ້ ແລ້ວກໍໄປເຝົ້າທີ່ ຫຼືວ່າໄປເຝົ້າສວນອ້ອຍໃຫ້ເພິ່ນ ກໍໄດ້ນອນຢູ່ຄືພີ່ຄືນ້ອງໄດ້ເຫັນແຫຼະ. ບັດນີ້ໄດ້ເຮືອນງາມເລີຍພີ່ນ້ອງເອີຍ. ສີມືບໍ່ທຳມະດາ ທາງຊ່າງກໍໄດ້ ໄດ້ຢູ່ໄດ້ນອນ ເຮືອນຊານຫຼັງງາມພຸ້ນ ຄັກໆໆ ເບິ່ງແລ້ວກໍຄັກ ເບິ່ງບໍ່ເບື່ອ ງາມພີ່ນ້ອງເອີຍ. ສຳເລັດເສັດສິ້ນແລ້ວ ເພິ່ນກໍໄດ້ທາສີບານປະຕ່າງປະຕູ ມີແຕ່ຫາມື້ງາມຍາມຂຶ້ນແລ້ວບາດນີ້. ໄດ້ເຮືອນງາມແລ້ວ ຫ້ອງນ້ຳກໍຊິໄດ້. ໂອ້ ແລ້ວລະບໍ່ ຊ່າງສີເຮົານີ້. ໂອ້ ຮຽບຮ້ອຍບໍ່ນະ? ຮຽບຮ້ອຍ ຕອກປອກໆລະ ເຫຼືອແຕ່ໄວ້ທາກົກເສົາບາດນີ້. ຫູ້ ກິ່ນມັນນີ້ເນາະ ພຸ້ນແຫຼະ ມັນແຫ້ງຄັກໆ ຈັ່ງຂຶ້ນໄປຢູ່ໄປສະນອນ. ຊ່າງລາວທາ ເປັນແນວບໍ່ສິງ? ສະບາຍດີເດີ. ນັ່ງແນມເຮືອນງາມຢູ່ ທາສີແຮງງາມເນາະ ຄັກ. ມື້ໃດຊິຂຶ້ນນອນບັດນີ້? ຈັກມື້ລະບໍ່? ຍັງບໍ່ຮູ້ມື້. ກໍຍັງບໍ່ຮູ້ເລີຍ. ໂອ້ ມື້ໃດກໍມື້ນັ້ນແທ້ເນາະ. ໂອ້ ຫ້ອງນ້ຳກໍຊິໄດ້ ຊິເຮັດຢູ່ທາງໃດຫ້ອງນ້ຳບາດນີ້? ກໍແລ້ວແຕ່ເພິ່ນ. ແລ້ວແຕ່ເພິ່ນອີກ. ໂອ້ ແລ້ວແຕ່ເພິ່ນລາວວ່າ. ແລ້ວແຕ່ເພິ່ນ ຜູ້ທົກທ່ອນ. ໂອ້ໂທ້ ຫ້ອງນ້ຳບັກໃຫຍ່. ເອົາໄກ່ມານີ້ ຊິເອົາມານອນໃສບໍ່ສິງ? ເພິ່ນຊິຄິດແລ້ວບັດນີ້ ນອນນຳມື້ນີ້ແຫຼະເນາະ ວ່າສິງເນາະ. ແຫຼະ ບໍ່ຈັກບ່ອນນອນລາວວ່າ ຄັກໄດ໋ຜູ້ ເບິ່ງ ວ້າ ເພິ່ນຊື້ທ່ອນເທົ່າໃດເດ້ເນາະ ທໍ່ນີ້ ແພງບໍ່ຊຸມື້ນີ້ເນາະ? ທ່ອນ 150,000 ຢູ່. ຜ້າອັດນີ້ 100,000. ໂອ້ ຜ້າອັດ 100,000 ກໍໄຄເດ້ ທາງພຸ້ນນັ້ນຜ້າອັດກໍສ່ຳກັນ. ໜ້າຊາຍນີ້ລື່ນເດ້. ອັນນີ້ຢູ່ໃສອັນນີ້? ນີ້ນະ ຕົ້ນມັນ ບ້ານນີ້ບໍ່ ຢູ່ນີ້? ເອີ ມັນນີ້ເດ້. ໂອ້ ເປັນຕາຂ່າຍ. ທໍ່ລະ 150,000 ຝາ 100,000 ຢູ່ທາງອື່ນນີ້ທໍ່ກໍລາຄາດຽວ. ມັນນີ້ມີຫີນມີຊາຍຄົບ. ໂອ້ ຫີນເຄິ່ງຊາຍເຄິ່ງນີ້ ລ້ານເອັດ ລົດສາມຄິວ. ໂອ້ ຢ່າງລະເຄິ່ງ ມັນໃກ້ເນາະ ມັນໃກ້ສະຫວັນ ໄປຊື້ໂລດທາງພຸ້ນ ແຖວດົງເຫັນພຸ້ນ ໂອ້ຍ ບໍ່ຢາກຊິເວົ້າ ແພງ. ຄັນຢູ່ທາງນີ້ນະ ໄຄແນ່ ເປັນແຮ່ເປັນຊາຍນະ ມັນໃກ້ ມັນໃກ້ບ່ອນອັນນັ້ນເດ້. ແມ່ນ ມັນໃກ້ ໂອ້ ມັນ ມັນໃກ້ ມັນໃກ້ອັນສະຫວັນເດ້ ບ່ອນແຮ່ເພິ່ນເອົາຂຶ້ນມາ. ບໍ່ ສະຫວັນເຂົາກໍໄປເອົານາຊາຍນີ້ກໍມີ. ນາຊາຍກໍໃກ້ໆນະເນາະ ທາງອອກນີ້. ມັນເຄິ່ງຕໍ່ເຄິ່ງແລ້ວນະ ໄປພຸ້ນມາພີ້ ບາງຄົນປະຕິບໍ່ເອົາທາງນີ້ເດີ ເອົາທາງນີ້ ເຂົາກໍແລ່ນເອົາພີ້. ເອີ ຊາຍ ເພາະວ່າມັນບໍ່ຄືກັນເດ້. ສັກຊຸມເຮົາສັ່ງຢູ່ແຖວບ້ານໂພນສິມນະ ໄຄແນ່ໄດ໋ ຊາຍກໍຊື້ປີກາຍນີ້ຫຼັງລະ 500,000 ປີກາຍ ແຕ່ປີນີ້ບໍ່ຮູ້ເທົ່າໃດ. ຊາຍມັນຖືກກວ່າຫີນ. ແມ່ນ. ຕາມເປັນກ້ອນ. ຫີນນັ້ນລ້ານເທົ່າໃດບຸ ລ້ານກັບ 50,000 ບໍ່ ເທົ່າໃດ ເຮົາລືມແລ້ວ. ປີກາຍ ແມ່ນ ເຂົາວ່າ ເຂົາເອີ້ນ 3 ແມັດກ້ອນ 3 ແມັດກ້ອນ ເຮົາເວົ້າບໍ່ເປັນ. ຊ່າງລາວເຮັດຫຍັງກຸກວກກຸເທິງ ຂຶ້ນໄປສ່ອງເບິ່ງດູວ່າຊິງ ໂອ້ ທຳຄວາມສະອາດໄດ້ຫາຈັກໜ່ອຍ ໄດ້ມື້ງາມຍາມຂຶ້ນໄດ້ນີ້ເນາະ. ເບິ່ງໄປສ່ອງເບິ່ງກ່ອນ ຂຶ້ນເບິ່ງທາງເທິງກ່ອນເດີ. ໂຫ ແມ່ນອີ່ຫຼີບໍ່ສິງ ເອົາຟອຍມາ. ເອີ ມາໄດ້ແມ່ ເດີ. ວ້າ ວ້າຍ ວ້າ ໂທ້ ພີ່ນ້ອງເອີຍ ໂອ້ ເບິ່ງຂຶ້ນສ່ອງເບິ່ງທາງເທິງກ່ອນເດີ. ໂອ້ ໂທ້ ໂອ້ ຄັກອີ່ຫຼີວ່າສິງເອີຍ ບາດນີ້ ໂອ້ ເອີ ແຕ່ຄັກໆໆໆ ຂຶ້ນມາສ່ອງເບິ່ງທາງເທິງນີ້ ເອົາ ປ່ອຍປັດເດີ. ເອີ ບໍ່ຄັກ ຜູ້ໃດກໍຈະຂຶ້ນມາເບິ່ງບາດນີ້. ຄັນວ່າເສົາຫຼ່ຽມຄັກກວ່ານີ້ເນາະ. ລົງໄປ ແຕ່ຕົວນີ້ແຫຼະ ປັດແຫຼະ ຕະປູນີ້ມັນມີແຄ່ນີ້. ໄຄດອກ ປ່ອງມັນໃຫຍ່ ປັດສະບາຍ. ເກັບລົງ ແປ້ງ ເບິດ. ລະວັງເດີ ເສື້ອເຈົ້າຊູນອັນນັ້ນເດີ ຊູນສີເດີ. ປັດ ບາດນີ້ເກັບລົງ ເກັບລົງ ເອົາໄປມ້ຽນທາງກາງ ອະນາໄມ. ເອີ ຄັກໆໆໆ. ເກັບ ນີ້ລາວນອນ ລາວກໍຊິນອນທາງພີ້ລາວວ່າ. ຄັກແທ້ ບໍ່ສິງໄດ້ເຮືອນງາມອີກ. ໂອ້ ອັນນີ້ລາວກໍສົ້ນເຂົ້າມາພີ້. ຄັກໆໆໆ. ໂອ້ ເອົາໆ ລາວປັດເຮືອນລາວໄດ້ບາດນີ້. ເອີ ຄັກເດ້ ເພາະວ່າຊ່າງເພິ່ນບໍ່ໄດ້ເອົາເຂົ້າແຈບປານໃດເນາະ. ແລ້ວແຈບມັນກໍໄດ້ຕົວນີ້ນະ ຂ້ອຍເອົາງັດຂຶ້ນເປັນຄຸມ ແປະປຽກ ວາງຕີນເຈົ້ານີ້. ຈຸກັນເບິດໄດ໋. ພໍດີແລ້ວ ປັດສະບາຍ. ບໍ່ແລ້ວ ແລ້ວມັນຍາກອອກມານີ້ ນະວ່າສິງເນາະ ເຮັດທີ່ແລ້ວປັດຍາກເນາະ ຂີ້ເຫຍື້ອບໍ່ລົງ. ແບບນີ້ມັນໄມ້ນະ ບໍ່ເຫັນບໍ່ປະຕູນະ ເວລາເຮົາໃສ່ນະ ບາດແລ້ວນັ້ນ ບາດດົນມານະ ອ້າ. ຄັກປານທີ່ຊ່າງບາດນີ້. ເອົາລົງຕົວນີ້. ໂອ້ ບ່າວແສນມາມື້ນີ້ກໍ ໂອ້ ຄືສະອາດຄັກແທ້ວ່າແລ້ວລາວວ່າ. ເຫຼັກຕະປານຕະປູ ລາວເປັນຄົນສະອາດຢູ່ເດ້ ບ່າວສິງ. ປະຕູລາວກໍພໍດີຄັກ. ໂອ້ ຂຶ້ນມາແຕ່ເບິ່ງທາງເທິງແຮງງາມ. ຢູ່ຫ້ອງນອນ. ເອົາ ດຽວຂ້ອຍຊິລົງໃຫ້ເຈົ້າປັດ. ຂຶ້ນມາເບິ່ງທາງເທິງພີ່ນ້ອງເອີຍ ຄັກອີ່ຫຼີ. ຄັນຄືວ່າມີໄຟຟ້າເນາະ ເຮົາກົບແຮງຄັກເນາະ ແປ້ນ. ອັນນີ້ມັນບໍ່ໄດ້ກົບກໍທຳມະດາ. ປັດເລື້ອຍໆ ແລ້ວກໍເປັນອີກ. ຖູໄປຖູມາ ຈັ່ງນັ້ນມັນກໍກ້ຽງເອງ ຖູສະອາດ. ແນວມັນແຫຼະ. ຄັກແລ້ວ ເຮືອນຊານງາມແຫຼະ ຄັກ. ຮຽບຮ້ອຍ ໄດ້ຮັບເງິນຮຽບຮ້ອຍ. ຈັກມື້ກໍແລ້ວນີ້? ຈັກແຫຼະ ວັນເສົາ. ຈັກມື້ນີ້ກໍວັນສຸກ. ທິດໜຶ່ງ. ສີ່ຫົກມື້. ເອົາ ຊຸມເຈົ້າກະໄວ້ວ່າທິດໜຶ່ງເນາະ ຊຸມເຈົ້າເວົ້າເນາະ ກໍຊ່ຳວ່າທິດໜຶ່ງພໍດີ. ກໍເຈັດມື້ແລ້ວຂະນ້ອຍ. ນັ້ນແຫຼະ. ເສົາຮອດເສົາແມ່ນແປດ ອັນນີ້ເນາະ ເສົາຮອດສຸກ. ມື້ຊຸມເຈົ້າມາຍໍຂຶ້ນນີ້ເປັນວັນເສົາເນາະ. ມັນໄດ້ຂາດມື້ໜຶ່ງໄດ້ ມື້ເຮົາບັກ. ແມ່ນ. ບໍ່ມີການປ່ຽນແປງຝານີ້ນັ້ນ ແຮງໄວ. ໂອ້ຍ ມັນໄປແລ້ວ. ໂອ້ ບໍ່ ຝາຕົວນີ້ແຫຼະບັດມັນ. ແຕ່ກີ້ເພິ່ນວ່າຝາກະຈາດເນາະ. ເອີ. ກັບເຮົາບໍ່ໄດ້ໃຊ້ໄຟ ແລ້ວຄືມັນຊ້ານະ ເຮົາເອົາເລື່ອຍຕັດນະ. ໂອ້ ຕັດ ຕັດ ຕັດບ່ອນບອກແຫວກອັນນີ້ນະ ມັນບັດເອົາເລື່ອຍນີ້ຖູເອົາ. ຄືມັນມີໄຟ ມັນບັດຫີນເກຍປາດ ປາດ ປາດ ແລ້ວມັນກໍ ແມ່ນ ໜຶ່ງມາກໍລະອຽດ ສອງມາກໍໄວ. ແມ່ນໆໆ. ເອົາສ່ຳນີ້ແຫຼະ ສ່ຳຕາມມັນມີ. ສ່ຳເອົາຕາມສ່ຳມີເນາະ. ໄຟມັນບໍ່ສະດວກ ເອົາຕາມມັນບໍ່ສະດວກ. ສ່ຳນີ້ແຫຼະ ຄືເຮົາເຮັດຖຽງໄຮ່ຖຽງນານີ້ແລ້ວ ເຫັນບໍ່ ເຮັດຖຽງໄຮ່ຖຽງນາກໍຍັງບານ. ໂອ້ຍ ມັນໄລ່ຊິແຕ່ກີ້ແຮງຕິກແລ້ວ ເຮັດເຮືອນເຮັດຊານກໍໄດ້ກົບມືຖູຊີ້ກໍຍັງເປັນເຮືອນ. ໄມ້ກໍເລື່ອຍເອົາເນາະ ເຈາະເອົາ ບໍ່ມີ ເລື່ອຍ ບໍ່ ມັນຂຶ້ນມັນລົງ ມັນຊຳບະປິ ມັນເດ້ງມັນເດືອກ ມັນ ແມ່ນ. ແຂ້ງມັນກໍບໍ່ເຂົ້າຮອດກັນແລ້ວເນາະ ແຕ່ກີ້. ແມ່ນ ຄາວແຕ່ກີ້ ອັນນີ້ສະໄໝນີ້ ໂອ້ ຄັກເລີຍ. ໂອ້ ລາວປັດເຮືອນລາວຢູ່ເທິງພຸ້ນ. ໃຊ້ອັນແຜ່ນຂາດເຈົ້າເລັກໆນ້ອຍໆ ມີບໍ່ຊິນ ຂ້ອຍຊິຈຸ່ມທິນເນີ ຫຸອັນນີ້ອອກນີ້ ມັນຢາດ. ຫຸຫຍັງ? ໂອ້ ທີ່ວ່າມັນຢາດນະ. ໂອ້ ມັນຍ່ອຍໃສ່. ໂອ້ ປະຕູມັນຍ່ອຍ ເບິ່ງເອົາມາແຕ່ ມັນເຫື່ອຍເລີຍ. ມັນກໍແນວມັນແຫຼະ ມັນກໍຖືກແດ່ແຫຼະ ຈັກນິດຈັກໜ້ອຍ. ຫາເສື້ອທີ່ໂຕທີ່ບໍ່ໄດ້ໃສ່ຫັ້ນແຫຼະ ເຊັດເລັກໆນ້ອຍໆເນາະ. ສະບູນີ້ບໍ່ໄດ້ຊຸບໍ່ຊິງ? ຄືຍັງຄື ລຽນສຳລາບ ຄືຍັງຄືເກົ່າ. ເອົ້າ ກໍບໍ່ເບິດບາດດຽວແລ້ວເນາະ. ພາກັນກິນເຂົ້າຢາເບິ່ງໜຶ່ງນີ້ ຍັງບໍ່ແລ້ວບໍ່ ວ່າຊິງ. ໂອ້ ພີ່ນ້ອງ ເອົາແມ່ນອັນເພິ່ນເອົາໃຫ້ບໍ່ແຊນບໍ່? ບໍ່ແຊນເອົາໃຫ້ ຍັງໄດ້ໝາກມ່ວງມາແຕ່ໃສ? ມ່ວງໄປກົບ ບ່ອນໄປກົບໄມ້. ເອີ ຈະກິນຫຼືບໍ່? ໝາກມ່ວງດຽວນີ້ມັນຢາກອັນເປັນໜອນເດ້ ຝົນຕົກ. ແມ່ນ. ມ່ວງຂຽວສະເຫວີຍບໍ່? ໂອ້ ແດງລະ ໂອ້ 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 ບັກເມີ ບັກເມີ. ເຈົ້າລາວເຮັດໄລ່ແຂກແລ້ວເນາະຊິງ. ເອີ ແນວມັນແດ່ລາວວ່າ ແນວລາວປັດເຮືອນເນາະ. ມີແຕ່ເພິ່ນຫາມື້ຫາຍາມແລ້ວບັດນີ້ເນາະ ຫາມື້ຍາມຂຶ້ນແລ້ວ ບັດນີ້ແລ້ວລະ. ບັດນີ້ກໍເຮັດອັນຫຼັງກອກນ້ຳຕໍ່ບັດນີ້. ມື້ອື່ນລົງມືບໍ່? ເພິ່ນຕາມເພິ່ນວ່າເພິ່ນຊິສັ່ງອຸປະກອນອັນນັ້ນກ່ອນ ເພາະວ່າຄືອັນນັ້ນຊື່ໆ ຊິມາເຮັດນີ້ກ່ອນ. ເພາະວ່າໂຕນີ້ນີ້ໄມ້ກໍຍັງບໍ່ມີ ເພາະວ່າຊິ້ນນີ້ລະເພິ່ນບໍ່ໃຫ້ເອົາໄປຫັ້ນ. ໂອ້ ຄືຜູ້ນີ້ຂອງຜູ້ໃຫຍ່ຄົນລະຄົນ ຄົນລະບ່ອນ. ໂອ້ ແນວມັນແບບນີ້ແຫຼະ. ເບິດຢ່າງກະຊິເກື້ອກູນກັນໃນລະຫວ່າງຫີນຊາຍນີ້ ເພາະວ່າມັນນ້ອຍເດ້ນະ ຊິເອົາແຕ່ຈາກນີ້ໄປຫັ້ນ. ສັ່ງແຮ່ສັ່ງຊາຍມາພີ້ເນາະ ມາເທພື້ນນີ້. ແຕ່ໂຕນີ້ຄືກັນ ເວົ້າຄົນລະແນວ ໂຕນັ້ນກໍຄົນລະແນວ ເພາະວ່າຄົນລະເຈົ້າ ຄົນລະເຈົ້າ ຄົນລະເຈົ້າຂອງ ເງິນຄົນລະຖົງເນາະ. ຈ້າງບ່ອນດຽວ ຂອງໄລ່ເປັນຊິ້ນໃຜຊິ້ນມັນ. ຈົບແລ້ວຊຸມເຈົ້າມື້ນີ້ເນາະ ພັກຜ່ອນແຕ່ເວັນ ມື້ອື່ນຈຶ່ງມາລຸຍຕໍ່. ມື້ອື່ນກໍຍັງບໍ່ໄດ້ປະມານສອງສາມມື້. ຖ້າເພິ່ນສັ່ງເຄື່ອງມາເພິ່ນບໍ່? ໜຶ່ງມາສັ່ງເຄື່ອງ ສອງມາກໍຄືພັກຜ່ອນ ກໍເພາະນັ້ນກໍມັນນາ ຄືຂ້ອຍກໍບໍ່ທັນໄຖຫຸດ ກໍຢາກໄຖໆແມ່ນແດ່. ໂອ້ ທັນໄດ້ໄຖຫຸດບໍ່ເຈົ້າກໍໄດ້? ເພາະວ່າຂ້ອຍໄຖເຫິງແລ້ວມັນຂຶ້ນເດ້. ອໍ ປະມານອາທິດໜຶ່ງແລ້ວຂ້ອຍໄດ້ດຳ ໃຊ່ແລ້ວມັນຂຶ້ນຄືເກົ່າຫຍ້ານະ. ປີນເຮົາຢຽບ ເພາະມັນເນົ່າ ມັນງ່າຍ ມັນກໍງາມເນາະ. ເອົາປຸຍຮອງໃສ່ແລ້ວກໍຢຽບໂນດກັນໃສ່ກັນ ແລ້ວມັນຂຶ້ນໄວເຂົ້ານະ. ມັນຕ່າງກັນຫຼາຍນະ ກໍໄຖຫຸດກ່ອນກັບໄຖເຮັດໂລດ. ບັດເຮັດຢູ່ໂນ້ນ ບັດຄັນເຮົາໄຖອັນນີ້ ບັດໄຖຍາກ ບັດນີ້ມາໄຖໂຄນ ຄັນເຮັດຕົວເທິງ ມັນບໍ່ເປື່ອຍເດ້ ຕົວນີ້ມັນເຮັດງ່າຍ. ມ້ຽນພຸ້ນ. ປັດແລ້ວລະບໍ່? ມ້ຽນເທິງພຸ້ນ. ເອີ ພອຍກໍ ອໍ ລະຂ້ອຍຊິໄປປັດຢູ່ພຸ້ນລະວ່າ. ແລ້ວແຕ່ເພິ່ນແຫຼະ ເພິ່ນເປັນເຈົ້າຂອງພອຍແຫຼະ. ເອີ ໂຫ ຍິ້ມເຟີ້ຍໆລົງມາ ໂຫ ຍິ້ມເຟີ້ຍໆ. ໂຕໃດບໍ່ໄດ້ໃສ່ເສື້ອນະ ຂ້ອຍຊິຈຸ່ມເບິ່ງ. ຫັ້ນ ມີບໍ່ເສື້ອໂຕບໍ່ໄດ້ໃສ່ລະວ່າ? ມີບໍ່? ບໍ່ມີ ບໍ່ມີ ມັນກໍຊິຫຼາຍເທົ່ານີ້ແຫຼະ. ເມື່ອຂຶ້ນເຮືອນແລ້ວກໍຂອບໃຈຂອບຄຸນເພິ່ນ ຜູ້ທີ່ເພິ່ນຊ່ວຍ. ນີ້ໆ ຜ້າເຈົ້າ ອວຍພອນໃຫ້ເພິ່ນ. ເພາະວ່າຫ້ວຍຊ່າງນີ້ລັກຜ້າແລ້ວໄດ້ບໍ່ເອົາ ມັນແລ້ວລະສົ່ງຈົບເຈືອໄດ້. ເຮັດລະບໍ່ຄ້າງໝາກຖົ່ວລາວ? ໝາກຖົ່ວລາວກໍງາມໄດ໋ນີ້. ໂອ້ໂຫ ງາມຂຶ້ນເລີຍ ເມືອບໆຂຶ້ນເລີຍ. ດີມີແຮງ ຂອບໃຈເດີ ຂອບຄຸນເດີ ທັງໄທຢູ່ຕ່າງປະເທດ. ມານີ້ມັນແມ່ນມີແຕ່ພວກເງິນໜວດເດ້ ບໍ່ແມ່ນໃນໄທເດ້ ຂອບໃຈເບິ່ງ. ຝຣັ່ງ ອາເມລິກາກະຂອບໃຈເບິດ ມັນມີທຸກຄົນ ທາງໃດກະຢ່າ ມີ USA ວ່າໄປ. ແມ່ນ ມີຄົບເບິດ. ຢູ່ໄຕ້ຫວັນ ແລ້ວກໍຢູ່ຝຣັ່ງ ຄົນຕົວໜຶ່ງ ຄືວ່ານີ້ແຫຼະ. ໂອ້ ຂອບໃຈເພິ່ນ ມື້ຂຶ້ນເຮືອນກໍເພິ່ນຖ່າຍຄລິບຖ່າຍຫຍັງ ກໍເວົ້າແດ່ ແນວມັນດີຫັ້ນແຫຼະ ເພິ່ນຊ່ວຍເພິ່ນຫຍັງ ເພິ່ນອີ່ຕົນສົງສານ ກໍວ່າໄປຫັ້ນແຫຼະ. ຄັນບໍ່ມີເພິ່ນ ເຮົາກໍບໍ່ມີມື້ນີ້ເນາະ. ເອີ ກໍບໍ່ມີເພິ່ນ ເຮົາກໍບໍ່ມີມື້ນີ້ ກໍໄດ້ເລາະທາງເລາະຫຍັງໄປຫາຢູ່ຫາກິນນຳປ່ານຳດອນໄປ. ມີມື້ນີ້ແລ້ວກໍຂອບມົກຂອບໃຈຫຼາຍໆນຳ ຜູ້ໃຫຍ່ໃຈດີເນາະ. ກໍວ່າໄປມັນດີແລ້ວ. ລາວບອກວ່າສິງ ພີ່ນ້ອງເອີຍ ຈື່ໄດ້ຢູ່ບໍ່ ວ່າສິງ ພໍ່ຊ່າງເພິ່ນບອກ. ບໍ່ຄ່ອຍຈື່ປານໃດ. ບໍ່ຄ່ອຍຈື່ລາວວ່າ. ສະໝອງບໍ່ຄ່ອຍຈຳ. ສະໝອງບໍ່ຄ່ອຍຈຳ ລາວບໍ່ຈັກຄວາມເວົ້າແລ້ວ ລາວກໍ ລາວບໍ່ຈື່ເດ້ຊະ. ບັດມື້ນັ້ນກ່ອນຈັ່ງໃຫ້ເພິ່ນບອກເນາະ ບ່າວແສນລາວພາເວົ້າ. ຈື່ກໍຫັດຈື່ໄປແລ້ວ ຂຽນຕົວ ກ ບໍ່ເປັນມາແລ້ວກໍຍັງອ່ານໄດ້ຄົນເຮົາ. ແລ້ວນອນກາງຄືນກໍຄິດ ຈື່ແລ້ວ ບັດເລກລົດຂ້ອຍເຈົ້າກໍຍັງຈື່ຊະ. ຄິດເອົາ ໂອ້ ຊິເວົ້າໄດ້ ເລກລົດຫັ້ນລາວຈື່ເສີຍເດ້ຫະ ລາວວ່າ. ສົມມຸດກໍບໍ່ຈື່ນີ້ ເອົາເງິນໃຫ້ນັບເບິ່ງນີ້ ບໍ່ເປະໂລດນີ້ ເຊື່ອບໍ່? ນັບເປັນບໍ່ເງິນນີ້ ບ່າວສິງ? ຍິ້ມເດີພີ່ນ້ອງ. ຈື່ແຕ່ເງິນບໍ່ເນາະ ຫຼືແບບໃດ? ຂອບໃຈທັງນັ້ນທັງນີ້ ທັງ FC ທັງຫຍັງກໍວ່າໄປ. ດຽວມື້ແລງລາວກໍນອນທ່ອງເອົາດອກ. ແລ້ວເດ້ ໂອ້ ນ້ຳໄຫຼ ນ້ຳໄຫຼໄຟສະຫວ່າງແລ້ວເນາະ. ຫ້ອງ ມີໂຊລາແລ້ວກໍສະຫວ່າງບໍ່ໄດ້. ຫ້ອງນ້ຳກໍຊິໄດ້ອີກບາດນີ້. ຖາມລາວວ່າຊິຕັ້ງໝ່ອງໃດ ແລ້ວແຕ່ເພິ່ນລາວວ່າ ແລ້ວແຕ່ເພິ່ນຊິຕັ້ງໃຫ້ລາວວ່າ. ສະບາຍເນາະ ສະບາຍ ລາວບໍ່ໄດ້ສໍ້ ບໍ່ໄດ້ວ່າຢາກຈັ່ງຊັ້ນຈັ່ງຊີ້ ສະບາຍອີກ. ຕາມໃຈເພິ່ນໂລດ. ເພິ່ນເອົາໃຫ້ມາໃຊ້ແລ້ວໄດ້ໂລດເນາະ ມັນຈະງ່າຍໆ. ເອີ້ນວ່າບໍ່ຂັດສັດທາ. ຖ້າມັນລົມໄດ້ຂຶ້ນໄປອັດ ຖ້າບໍ່ລົມປະ ໃຫ້ມັນແຫ້ງ ໃຫ້ມັນລົມເປົ່າ ເນາະ ໃຫ້ມັນເຊົາເໝັນເນາະ. ໃຫ້ລົມລ່ວງລະດີ ໜຶ່ງມາກໍແຫ້ງ. ຖ້າມັນວ່າຝົນຊິຕົກ ຟ້າຊິລົງແລ້ວກໍຈະໄປປິດໃສ່ກອນມ້ຽນ. ໃສ່ລະບໍ່ ກອນມັນກໍເຮັດລະບໍ່? ຍັງແຕ່ໂຕກອນລັອກກຸນແຈ ເພາະວ່າຫູກະຕ່າຍໂຕນີ້ມັນເຮົາໃສ່ເຂົ້າໄຂທາງໃນ ໄຂທາງໃນມັນຕ້ອງເປັນກອນທີ່ລັອກມາກັບມີຫູພ້ອມ. ມັນຊິເປັນບານພັບສອງຂໍ້ເນາະ ຄືເຮົາເຄີຍເຫັນຢູ່. ບໍ່ ມັນເປັນລູກກອນນີ້ ສອດແກັກ ແລ້ວມັນມີຫູກະຕ່າຍຊຸບງັບລົງມາ ແລ້ວມັນຊິລັອກໂລດ. ເອີ ເພາະວ່າເຮືອນຫຼັງນັ້ນຂ້ອຍເຄີຍໃສ່ນັ້ນນະ ເປັນທອງສຳລິດ ແຕ່ມັນເປັນລູກໃຫຍ່ສ່ຳນີ້. ເອີ ຕະປອກຕະປູຕົວໜ້າ ຕົວໃດມັນນັ້ນ ມັນກໍຂົນໄປມ້ຽນໃນແຈນີ້. ຂົນຂຶ້ນແຈໄປເບິດແລ້ວ. ປູຫາ ປູຕໍ່ມັນ ຂົນຖືກແລ້ວມັນຈະເຂົ້ານຽງ ຕອກຍາກເນາະ. ມັນປະເຫິງແລ້ວມັນກໍໃຊ້ງານບໍ່ໄດ້ເດ້ໝໍ. ມ້ຽນໃນນີ້ກໍໄດ້ດອກ ພວກຕະປູ ມັນຈະຄົດຫຍັງໆ ມັນເຮົາຕອກ. ຄັນມີນ້ຳມັນລິນເນາະ ນ້ຳມັນກະແລັດ ນ້ຳມັນລິນນະ ຫວດໃສ່ໜ້ອຍໜຶ່ງຫັ້ນ ໂອເຄ. ເອີ ເອົາ ມັນເຮົາມີບ່ອນມ້ຽນ ເອົາຂຶ້ນໄປບ່ອນຊອກຫຼີກໃສ່ແຈເຮືອນມ້ຽນ. ໃຄດອກ ລາວບໍ່ມີເດັກນ້ອຍ. ຄັນມີເດັກນ້ອຍຄືໝູ່ເຮົາຍັງວ່າມັນຍາກ ລູກມັນຢາກຫຼິ້ນຢາກຫຍັງ. ແມ່ນແລ້ວ ມັນກໍເອົາໄປຫຼິ້ນ ຄັນມີເດັກນ້ອຍໃຄຢູ່. ດຽວມື້ອື່ນຊິຫາຊື້ໄກ່ມາໃຫ້ ຊິເອົາໄກ່ສູງຫຼືຊິເອົາໄກ່ຕ່ຳ? ໄກ່ ໄກ່ຕ່ຳບໍ່? ຮະ? ກະໄກ່ແມ່ ໄກ່ຜູ້. ເອີ ເອົາໄກ່ແມ່ກັບໄກ່ຜູ້. ໂອ້ ລາວຢາກໄດ້ຕົວຜູ້ກັບຕົວແມ່ຊິມາໄຂ່ລາວວ່າ. ເອົາແອກໆ ຄືຂອງພໍ່ຊ່າງບໍ່? ຄືເອົາເອິກໆ. ເອົາຕົວສູງຫຼືຕົວເຕ້ຍໄກ່ນະ? ມັນມີ ຕົວເຕ້ຍບໍ່ເອົາ? ເອີ ລາວມັກຕົວສູງ ລາວໄດ້ຕົວສູງ ແລ້ວເອົາຕົວຜູ້ກັບຕົວແມ່ລາວວ່າ ມັນຈັ່ງຊິໄດ້ລູກເນາະ. ເອົາ ພີ່ນ້ອງເອີຍ ບໍ່ຕິລາວໃດ ອັນແອກໆໆນະມັນນ້ອຍ. ດຽວຊິຫາຊື້ໃຫ້ລາວກ່ອນ. ມັນຕ້ອງມາແບບມີໄກ່ຜູ້ໄກ່ແມ່ມາແລ້ວມັນຈັ່ງສຳໄດ້ລູກມັນໂລດ. ຄັນເຮົາຊື້ໂຕນ້ອຍນະມັນບໍ່ຢາກໄຂ່. ຫາຊື້ໄກ່ເຄື່ອງຫັ້ນແຫຼະ ກັບພວກໄກ່ເຕ້ຍນີ້ມັນຢາກໄປ ໄປໄກເນາະ. ແລ້ວກໍແຫ່ເອີ້ນກໍບໍ່ຢາກມາ. ໄມ້ ຄັນວ່າໄດ້ນອນກົກໄມ້ແລ້ວກໍຖ້າເອົາແລ້ວຊິລ້ຽງກໍຢ່າ ຫາກິນຍາກໂລດແຫຼະ. ຄືໄກ່ເຈົ້າບໍ່? ເອີ ເຍືອງພາຍຊິແຕກບຶ້ນໂລດແລ້ວ. ມາກິນຢູ່ເກືອນີ້ ເອີ ແຕ່ມັນໜັກລັກນະ. ເອີ ບັດເວລາເຮົາຊິເອົາແລ້ວມັນຍາກເນາະ. ເອົາ ດຽວຊິຫາຊອກໃຫ້ລາວກ່ອນ ຈັກຊິມື້ໃດໄດ້ຊິໄດ້ ເບິ່ງກ່ອນວ່າມັນຊິຊື້ໄມ້ໃຫ້ລາວ ຊິເອົາໄກ່ແມ່ເຄື່ອງແຫຼະມາ ແລ້ວກະມັນຈັ່ງອັນໄດ້ສຳໄດ້ແນວມັນເນາະ. ເດືອນ 11 12 ກະໄດ້ລູກແຫຼະ ຄັນເຮົາຊື້ໄກ່ເຄື່ອງຫັ້ນນະ. ເອີ ຊື້ໄກ່ນ້ອຍແລ້ວກະນານໄດ້. ຊິເຮັດຫຍັງໄກ່ຂອງມັນ ແມ່ນ ດອກ ເຮັດໄປທາງໃດກໍໄດ້ ເຮັດໃນດິນເພິ່ນກໍໄດ້ ຄອກໄກ່ຊື່ໆ. ໄກ່ນີ້ມັນພັກມີແຕ່ສອງຊິ້ນ ແຕ່ວ່າເປັດມັນ ສາມ ຮະ ສາມຊິ້ນໄກ່ ຖືວ່າ 20 ມື້ ໄປໜ້ອຍໜຶ່ງເນາະ. ຄັນເປັດແລ້ວມັນຄົບເດືອນ ຄົນນີ້ພັກເຫິງເນາະ 9 ເດືອນຄົນ. ໂອ້ ບໍ່ສູ້ຊ້າງໄດ້ ບໍ່ສູ້ຊ້າງ 3 ປີ ໂອ້ ມັນໃຫຍ່ເດ້ນະ. ບໍ່ແມ່ນບໍ່ສູ້ເສືອເຮີ້ຍ ບໍ່ ເສືອນີ້ 9 ປີເດ້. ບໍ່ ອັນ ບໍ່ໄດ້ ຮະ ເສືອນີ້ 9 ປີໄດ້ລູກເທື່ອໜຶ່ງ. ເອີ ເອີ ໄດ້ລູກແຕ່ການຖືພານະ ຊ້າງນີ້ຖືພາແຕ່ວ່າເລີ່ມຕົ້ນຖືພານະ ມັນຢູ່ໃນ 3 ປີມັນຈັ່ງອອກ. ເອີ ຄືເພື່ອເສືອນີ້ 9 ປີ ແຕ່ມັນຫາກບໍ່ໄດ້ເລີ່ມຈາກ 9 ປີໄປຈົນຈັ່ງອອກ ຖືວ່າ 9 ປີຈັ່ງໄລຍະ ບໍ່ໄດ້ ໄລຍະໄດ້. ຖືພານີ້ 9 ປີໂລດ. ປາດ ເອີ ຂອງ ຊ່າງວ່າ ໝໍນີ້ ໝໍກິນສັດນີ້ເຂົາບໍ່ໃຫ້ແຜ່ ຕຳລາມັນມາອອກມາ ຄັນມັນແຜ່ແລ້ວມັນເບິດເນາະ. ນີ້ບໍ່ ຈົ່ມໄປວ່າເທົ່າໃດກໍ ອັນ ເກົ້າໂຕຕໍ່ປີ. ເອີ ໄປລະໄປລະເຕະຕໍ່ແຫຼະ ແມ່ນຫຍັງ 9 ປີຕໍ່ໂຕບໍ? ເອີ ດີໄດ໋ ລົດມັນຫຼຸດຜ່ອນລົງ. ເອີ ກໍເລີຍກັນກັບກັນ. ເອີ ເພິ່ນລືມເດ້ ປະຊາກອນເພິ່ນລະນ້ອຍ. ໂດຍ ເພາະວ່າໝໍນີ້ມັນເປັນສັດຮ້າຍ ກໍແມ່ນມັນຈືດ ເຂົາບໍ່ໃຫ້ແຜ່ ຕ້ອງໃຫ້ເຫິງໆຈຶ່ງອອກ ແຕ່ບໍ່ໃຫ້ສູນພັນ. ວ່າຄັນມັນຈືດ ປີໜຶ່ງເກົ້າໂຕນີ້ດັບ. ບໍ່ໂຕ ຄົນກັບສັດບໍ່ມີຄົນຢູ່ ຄົນແລະຊິດັບເນາະ. ເອີ ຈັກເປັນຫຍັງແຫຼະ ອັນນີ້ມັນຫຼົງເດ້ບັດນີ້. ງົວຄວາຍໄປຕາມປ່າຕາມດອນເນາະ. ແມ່ນ ຊ້ຳດອກເພິ່ນເວົ້ານິຍາຍນີ້ກໍໄດ້ເນາະ ບໍ່ສິງ. ເອີ ພຸ້ນເດີ ມື້ໜ້າເດີ ຂ້ອຍຊິຫາຊື້ມາໃຫ້ເດີ. ດຽວມື້ນີ້ຊິເມືອກ່ອນ ມື້ນີ້ເດີ. ເອົາ ສະບາຍດີແດ່ ສະບາຍດີ. ເມືອກ່ອນເດີ ຊ່າງເດີ ມື້ນີ້ເດີ. ເຈົ້າ ໂດຍ ຢູ່ດີມີແຮງເບິດທຸກຜູ້ທຸກຄົນ. ໂດຍ ໂດຍ ຄືກັນ ຄືກັນ. ປັງໆ ຄິດແຕກ. ໂດຍ ສາທຸ ມັນຈັກປວດຢາກມາເນາະ. ເອີ ໃຄແນ່ ຂັບລົດກໍມັນຄ່ອງແນ່. ໂດຍ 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 ມັນມີກຳລັງໃຈໄດ້ກັນ. ໂດຍ ໂດຍ ແນວມັນເນາະ. ເອີ ໂດຍ ນະ ພີ່ນ້ອງເອີຍເນາະ ສຳລັບຄລິບນີ້ສະບຸນກໍຊິຂໍໂຕກ່ອນ ພີ່ນ້ອງເອີຍ. ມື້ໜ້າພຸ້ນແຫຼະ ສະບຸນຊິຫາຊື້ໄກ່ມາເນາະ. ຄວາມໝາຍຂອງບ່າວສິງນະ ພີ່ນ້ອງເອີຍ ລາວບອກວ່າ ສະບຸນຖາມວ່າຊິເອົາໄກ່ສູງ ຫຼືຊິເອົາໄກ່ຕ່ຳ ລາວກໍເລີຍວ່າເອົາໄກ່ສູງ ລາວຢາກໄດ້ໄກ່ຜູ້ກັບໄກ່ແມ່ວ່າຊັ້ນເນາະ. ດີໃຈນຳ ພີ່ນ້ອງເອີຍ ເຮືອນບ່າວສິງກໍສຳເລັດເສັດສິ້ນໄປແລ້ວເນາະ ດີໃຈນຳລາວ. ສຳລັບຄລິບນີ້ສະບຸນກໍຊິຂໍຕົວອຳລາພາຈາກໄປກ່ອນ. ຂອບຄຸນຜູ້ໃຫຍ່ເນາະ ທີ່ໃຫ້ສະບຸນເປັນສະພານບຸນໃຫ້ໃນຄັ້ງນີ້. ຂໍຕົວອຳລາພາຈາກໄປກ່ອນ ພີ່ນ້ອງເອີຍ ສຳບາຍດີ.